ສະບາຍດີເນາະ ກັບມາພົບພໍ້ກັນອີກແລ້ວກັບບ່າວຄອນຄົນເກົ່າເນາະ ຄົນເກົ່າຄົນເດີມ. ມື້ນີ້ຊິພາມາກິນໝາກສົ້ມ ນີ້ໝາກຫຍັງວະ ໝາກພູ ເອີຍ ໝາກຜາງ ໝາກມ່ວງ ແຈ່ວ ປາແດກ ແຊບໆ ເຮັດເອງກັບມືເລີຍ. ສຸດຍອດ. ຄຸຍຫຼາຍໆ ໂຕ. ສົ້ມ. ຄົນໄປ. ຜ່ານ. ສົ້ມອີ່ຫຼີ. ແຈ່ວປາແດກຂຸ່ນໆ. ກ່ອນຊິກິນຖາມຕົວເອງແລ້ວວ່າພ້ອມແລ້ວບໍ່ ມື້ແລງ. ໄດ້ສຽງຕອບຄ່ອຍໆ ພ້ອມແລ້ວ ເພິ່ນວ່າເດ້. ເວົ້າແລ້ວກໍຈັດແລ້ວແຫຼະເນາະ ບ່າວຄອນຊິສົນໃຈຫຍັງເນາະ ນີ້. ໝາກມ່ວງອ່ອນ ກຳລັງພໍດີເປັນຕາກິນພີ່ນ້ອງ. ຄືຕອນໃຫຍ່ໆ ປາແດກນຳ. ລືມພໍ່ລືມແມ່ເລີຍຄຳນີ້. ສົ້ມ. ຂາງ ໂອ້ ຂາງສົ້ມແຮງອີ່ຫຼີ. ຕາຍແລ້ວກູມື້ແລງ. ທຳ ຊິເອົາໝາກຜູມາກິນເນາະ ໝາກຜູໝາກຫວານໆນະ ແຕ່ຕົວະວ່າເປັນໝາກຜາງ ແຕ່ວ່າບໍ່ເອົາເນາະ. ຟິວເຕີມັນຕ່າງກັນ ລະຫວ່າງໝາກຫວານກັບໝາກສົ້ມ ແອັກຕິງບໍ່ເປັນ. ຕ້ອງຈັ່ງຊີ້ໂລດ. ເນາະ. ສົ້ມ. ເປຍໃຫຍ່ໜາໆເດີ ກໍແຊບ. ສົ້ມ. ເປັນໜ່ວຍຢູ່ກໍມີ. ໂອ້ ສົ້ມແຮງແທ້ວ່າບາດນີ້ ໄຫວລະ. ຄົນໆ. ຄຳນີ້ ຄຳນີ້. ເປຍຍາວກໍມີ. ໄກ່ນ້ອຍ ແຕກໃໝ່ 30 ປາຍໂຕ. ປາດ ປາດ. ຄຳສຸດທ້າຍ. ໂອ້ຍ ມື້ນັ້ນເຮັດປີ້ນໝູກິນບັກແຊບໆ ວ່າຊິອັດຄລິບຖ່າຍໃຫ້ພີ່ນ້ອງເບິ່ງ ບໍ່ໄຫວ ເມື່ອຍແຮງ. ຂ້າໝູແຕ່ມື້ຄືນມາຄົວ ຄົວແລ້ວແຕ່ມື້ຄືນ ມາອອກດູອອກຫຍັງຕອນເຊົ້າ ຈົນແລງຈົນຄ່ຳ 4 ໂມງ. ປີ້ນແລ້ວຄົນດຽວກັບບ່າວຄອນເຮັດຄົນດຽວ ບໍ່ໄຫວ ບໍ່ມີແຮງອັດຄລິບ ຫິວເຂົ້າແຮງ ງັບເລີຍ. ດຽວບໍ່ໄດ້ກິນ ດຽວບໍ່ໄດ້ກິນໂຊທຳມື້ເນາະ ເສຍດາຍຈັງ. ເອົາລະ ບໍ່ໄຫວລະ. ສຳລັບຄລິບບ່າວຄອນກິນໝາກສົ້ມ ຈົບພຽງເທົ່ານີ້. ຄລິບໜ້າບ່າວຄອນຈະຫາໄປໃສ ກົດໄລ ກົດແຊ ກົດຕິດຕາມໄວ້ ຢ່າລືມ. ສຽງເປັດໂຕນີ້ ມື້ໜ້າຊິຕົ້ມເປັດບໍ່ ກິນເລືອດແປງແຊບໆ. ບາຍບາຍ ໄປ.